ຄອມເມັນນີ້ເນາະທຸກຄົນ ເພິ່ນວ່າ ຂຽວ ອ້າຍຢາກຕີປາກໂຕບາດໜຶ່ງ ຊິເອົາເທົ່າໃດ? ຂ້ອຍກໍງຶດຊຸມທີ່ມາຄອມເມັນຈັ່ງຊີ້ເນາະ ມັນມີຫຼາຍເຄສແຮງທີ່ມາຄອມເມັນຂ້ອຍແບບນີ້ຫັ້ນນະ ຂ້ອຍກໍບໍ່ເຂົ້າໃຈ. ຂ້ອຍນີ້ເວົ້າໃຫ້ເພື່ອທຸກຄົນເນາະ ກ່ຽວກັບວ່າບ້ານເມືອງເຮົານີ້ມັນເປັນຈັ່ງໃດເນາະ ນ້ຳມັນນີ້ເນາະ ນ້ຳມັນ ຖ້າຂາດນ້ຳມັນໄປ ທຸກຄົນຊິຢູ່ຈັ່ງໃດເນາະ? ທຸກຢ່າງຕ້ອງຂັບເຄື່ອນດ້ວຍນ້ຳມັນ ຖ້າບໍ່ມີນ້ຳມັນ ທຸກຄົນກໍເຮັດຫຍັງຍາກ ເຮັດຫຍັງບໍ່ໄດ້ເລີຍ. ຊິເຮັດໄຮ່ເຮັດນາກໍໃຊ້ນ້ຳມັນ ຊິໄປໃສກໍຕ້ອງໃຊ້ນ້ຳມັນ ຊິຂົນສິນຄ້າກໍຕ້ອງໃຊ້ນ້ຳມັນ ແມ່ນບໍ່? ແລ້ວເຈົ້າມີຈິດສຳນຶກບໍ່ ທີ່ຂ້ອຍອອກມາປົກປ້ອງພວກເຈົ້ານີ້? ເຈົ້າມີຈິດສຳນຶກບໍ່ເນາະ? ເຈົ້າມີສະຕິປັນຍາບໍ່ ທີ່ເຈົ້າມາເວົ້າແບບນີ້ໃຫ້ຂ້ອຍຫັ້ນນະ? ປັນຍາອ່ອນເນາະ ສະຕິປັນຍາມຶງໄປໃສເນາະ? ກູມາປົກປ້ອງພວກມຶງ ແຕ່ພວກມຶງກັບມາດ່າກູເອງເນາະ. ມຶງອິດສາກູແມ່ນບໍ່ເນາະ? ມຶງເຫັນກູສະຫຼາດກວ່າມຶງ ຫົວສູງກວ່າມຶງ ມຶງເລີຍອິດສາກູ ກູຮູ້. ກະເວົ້າເລື່ອງບັນຫາບ້ານເມືອງມັນເປັນຈັ່ງໃດ ກະເວົ້າຕາມຄວາມເປັນຈິງເນາະ. ແຕ່ເຈົ້າມາຄອມເມັນແບບນີ້ ຂ້ອຍຮູ້ສຶກບໍ່ໂອເຄເລີຍເນາະ. ເຈົ້າຢາກໃຫ້ບ້ານເມືອງເຮົາເປັນແບບນີ້ບໍ່ເນາະ? ເຈົ້າມັກແບບນີ້ແມ່ນບໍ່? ຂ້ອຍມາເວົ້າຫັ້ນນະ ມັນມີຜົນດີຕໍ່ຊຸມເຈົ້າອີກຕ່າງຫາກເນາະ. ເຈົ້າຄວນມີຈິດສຳນຶກ ຄວນມີຈິດສຳນຶກ ບໍ່ແມ່ນເຈົ້າຊິມາເນລະຄຸນແບບນີ້.